ສຶກ FA ຄັບ ຮອບທີ 3 ຄູ່ລະຫວ່າງຫົງແດງລິເວີພູນ ເປີດບ້ານຕ້ອນຮັບການມາເຢືອນຂອງບານສະລີ ກໍຈົບລົງໄປເປັນທີ່ຮຽບຮ້ອຍແລ້ວ. ໃນເກມນີ້ ອາເນີ ສະລັອດ ນາຍໃຫຍ່ຂອງຫົງແດງລິເວີພູນ ມາໃນລະບົບ 4-2-3-1 ເລີ່ມແຕ່ໝ່ອງສາປະຕູ ກໍເປັນທາງຝັ່ງມາມາຣາສວິລີ ທີ່ໄດ້ຮັບໂອກາດລົງເປັນຕົວຈິງໃນເກມນີ້. ສີ່ແບັກໂຟຂອງພວກເຂົາ, ແບັກຂວາເປັນເຈເຣມີ ປິມປົງ, ແບັກຊ້າຍເປັນໂຣເບີດສັນ, ສ່ວນສອງເຊັນເຕີແບັກເປັນເວີຈິວ ຟານໄດ ຈັບຄູ່ກັບໂຈ ໂກເມດ, ສ່ວນສອງມິດຟິວຕົວຮັບໄດ້ແກ່ ແມັກອາລິສເຕີ ຈັບຄູ່ກັບເຄີຕິນ ໂຈນ, ສ່ວນສາມປະສານໃນແດນໜ້າ ປີກຂວາເປັນທາງຝັ່ງເຟເດຣິໂກ ເຄຍຊາ ທີ່ໄດ້ຮັບໂອກາດອອກສະຕາດຕົວຈິງໃນເກມນີ້, ແບັກຊ້າຍເປັນທາງຝັ່ງເອັນກູມູຮາ, ສ່ວນຕົງກາງເປັນໂດມິນິກ ໂຊບອດລາຍ, ຊັບພອດໃນຫົວຫອກຕົວເປົ້າຢ່າງໂກດີ້ ກາກໂປ ຟອດນາຍຈຳເປັນໃນເກມນີ້. ເລີ່ມເກມມາກໍເປັນທາງຝັ່ງຫົງແດງລິເວີພູນທີ່ຄອງບອນບຸກບີ້ຂະຢີ້ທາງຝັ່ງທີມທີ່ມາເຢືອນຢ່າງບານສະລີ. ພໍຮອດນາທີທີ 9 ທາງຝັ່ງແມັກອາລິສເຕີໄຫຼບອນໃຫ້ທາງຝັ່ງໂດມິນິກ ໂຊບອດລາຍ ທີ່ຢູ່ນອກກອບເຂດໂທດ, ຫຼັງຈາກນັ້ນເຂົາກໍຊັດຕຸງຕາຂ່າຍເຂົ້າໄປ ທຳໃຫ້ທາງຝັ່ງຫົງແດງລິເວີພູນອອກນຳທາງຝັ່ງບານສະລີດ້ວຍສະກໍ 1 ປະຕູຕໍ່ 0 ໃນນາທີທີ 9. ໂອ້ໂຫ ສຸດໆຈິງໆ ທາງຝັ່ງໂດມິນິກ ໂຊບອດລາຍໃນລູກນີ້ ເຂົາຊັດສຸດສວຍເຂົ້າໄປ. ຫຼັງຈາກນັ້ນກໍເປັນທາງຝັ່ງຫົງແດງລິເວີພູນທີ່ຄອງບອນ ແລະ ບຸກບີ້ຂະຢີ້ທາງຝັ່ງບານສະລີຢ່າງຕໍ່ເນື່ອງ. ພໍນາທີ 36 ກໍເປັນທາງຝັ່ງແມັກອາລິສເຕີທີ່ໄຫຼບອນໄປທາງກາບຂວາໃຫ້ທາງຝັ່ງເຈເຣມີ ປິມປົງ, ຫຼັງຈາກນັ້ນເຂົາກໍກະຊາກລາກເລື່ອຍຊັດສຽບຕາຂ່າຍເຂົ້າໄປ ທຳໃຫ້ທາງຝັ່ງຫົງແດງລິເວີພູນໜີຫ່າງທາງຝັ່ງບານສະລີດ້ວຍສະກໍ 2 ປະຕູຕໍ່ 0 ໃນນາທີ 36. ໂອ້ໂຫ ລູກນີ້ຕ້ອງຍອມເລີຍທາງຝັ່ງເຈເຣມີ ປິມປົງ ທີ່ກະຊາກລາກເລື່ອຍທີ່ມີຄວາມເລັວຄົບທຸກຈັງຫວະ, ຫຼັງຈາກນັ້ນກໍຊັດສຽບຕາຂ່າຍເຂົ້າໄປ. ຫຼັງຈາກທາງຝັ່ງຫົງແດງລິເວີພູນໜີຫ່າງດ້ວຍສະກໍ 2 ປະຕູຕໍ່ 0 ທຳໃຫ້ທາງຝັ່ງທີມທີ່ມາເຢືອນຢ່າງບານສະລີຕ້ອງຕັ້ງເກມຂຶ້ນມາແລ້ວແຫຼະ. ພໍນາທີ 40 ທາງຝັ່ງທີມທີ່ມາເຢືອນກໍໄດ້ເຮຈາກທາງຝັ່ງອາດຳ ຟີລິບ ທີ່ຊັດເຂົ້າໄປ ໂດຍລູກນີ້ເປັນຄວາມຜິດພາດຂອງທາງຝັ່ງໂດມິນິກ ໂຊບອດລາຍ ທີ່ຫຼິ້ນບອນຫຼາຍຈັງຫວະດ້ວຍຄວາມປະໝາດຂອງເຂົາ ທຳໃຫ້ບອນມາເຂົ້າທາງຂອງອາດຳ ຟີລິບ ຊັດຕົງໆເຂົ້າໄປເລີຍ ທຳໃຫ້ທາງຝັ່ງບານສະລີໄລ່ມາດ້ວຍສະກໍ 1 ປະຕູຕໍ່ 2 ໃນນາທີ 40. ໂອ້ໂຫ ງານນີ້ເປັນສົ້ມຫຼົ່ນເລີຍກໍວ່າໄດ້ ເພາະວ່າຄວາມຜິດພາດຈາກສ່ວນຂອງໂດມິນິກ ໂຊບອດລາຍໂດຍຕົງ. ຫຼັງຈາກນັ້ນທັງສອງທີມກໍທຳປະຕູເພີ່ມບໍ່ໄດ້ ທຳໃຫ້ຈົບໃນເຄິ່ງແລກດ້ວຍທາງຝັ່ງຫົງແດງລິເວີພູນອອກນຳທາງຝັ່ງບານສະລີດ້ວຍສະກໍ 2 ປະຕູຕໍ່ 1. ມາຕໍ່ໃນເຄິ່ງຫຼັງ ພໍນາທີ 60 ທາງຝັ່ງອາເນີ ສະລັອດ ນາຍໃຫຍ່ຂອງຫົງແດງລິເວີພູນກໍມີການແກ້ເກມ ໂດຍເຂົາຖອດທາງຝັ່ງໂຈ ໂກເມດ ລວມທັງເຈເຣມີ ປິມປົງ ແລະ ເຟເດຣິໂກ ເຄຍຊາອອກ. ຫຼັງຈາກນັ້ນສົ່ງທາງຝັ່ງອີບູ ໂຄນາເຕ, ຟລໍຣຽນ ວຽດ ແລະ ຮູໂກ ເອກີຕິເກ ລົງມາ. ໂດຍທາງຝັ່ງຫົງແດງລິເວີພູນຍັງຄອງບອນ ແລະ ບຸກບີ້ຂະຢີ້ທາງຝັ່ງທີມທີ່ມາເຢືອນຢ່າງບານສະລີຢ່າງຕໍ່ເນື່ອງ. ແຕ່ພໍນາທີ 73 ທາງຝັ່ງຫົງແດງລິເວີພູນຕ້ອງມາເສຍທາງຝັ່ງລີໂອ ເອັນກູມູອາ ທີ່ມີອາການບາດເຈັບ ຈຳເປັນຕ້ອງປ່ຽນຕົວອອກ ແລະ ສົ່ງທາງຝັ່ງໄລອັນ ກາເທນແບກ ລົງມາໃນເກມນີ້. ໂດຍທາງຝັ່ງຫົງແດງລິເວີພູນຍັງຄອງບອນ ແລະ ບຸກບີ້ຂະຢີ້ໃສ່ຢ່າງຕໍ່ເນື່ອງ. ພໍນາທີ 84 ທາງຝັ່ງຫົງແດງລິເວີພູນກໍໄດ້ເຮອີກຄັ້ງຈາກທາງຝັ່ງຮູໂກ ເອກີຕິເກ ທີ່ແອັດຊິດໃຫ້ທາງຝັ່ງຟລໍຣຽນ ວຽດ ຊັດເຂົ້າໄປ ທຳໃຫ້ທາງຝັ່ງຫົງແດງລິເວີພູນໜີຫ່າງທາງຝັ່ງບານສະລີດ້ວຍສະກໍ 3 ປະຕູຕໍ່ 1 ໃນນາທີ 84. ໂອ້ໂຫ ສຸດໆຈິງໆ ທາງຝັ່ງຫົງແດງລິເວີພູນ. ຫຼັງຈາກພວກເຂົາໄດ້ປະຕູໜີຫ່າງ ພວກເຂົາກໍຍັງຄອງບອນ ແລະ ບຸກບີ້ຂະຢີ້ທາງຝັ່ງທີມທີ່ມາເຢືອນຢ່າງຕໍ່ເນື່ອງ ແລະ ທ້າຍເກມທາງຝັ່ງຫົງແດງລິເວີພູນໄດ້ເຮອີກຄັ້ງຈາກທາງຝັ່ງຟລໍຣຽນ ວຽດ ທີ່ຖວາຍພາສໃຫ້ທາງຝັ່ງຮູໂກ ເອກີຕິເກ ຊັດຈໍ່ໆເຂົ້າໄປ ທຳໃຫ້ທາງຝັ່ງຫົງແດງລິເວີພູນໜີຫ່າງທາງຝັ່ງບານສະລີດ້ວຍສະກໍ 4 ປະຕູຕໍ່ 1 ໃນນາທີ 90 ບວກ 4. ໂອ້ໂຫ ສຸດໆ ຈິງໆ ທາງຝັ່ງ ຟລໍຣຽນ ວຽດ ແລະ ຮູໂກ ເອກິຕິເກ ໃນເກມນີ້ ໂດຍລຸກຈາກຜູ້ເລ່ນຕົວສຳຮອງມາທັງຊັດ ແລະ ທັງຈ່າຍໃນເກມນີ້. ຫຼັງຈາກນັ້ນທັງສອງທີມກໍທຳປະຕູເພີ່ມບໍ່ໄດ້, ທຳໃຫ້ຈົບລົງດ້ວຍໄຊຊະນະຂອງທາງຝັ່ງຫົງແດງລິເວີພູນ ທີ່ເປີດບ້ານເອົາຊະນະທາງຝັ່ງບານສະລີດ້ວຍສະກໍ 4 ປະຕູຕໍ່ 1 ໃນສຶກ FA ຄັບຮອບທີ 3 ທຳໃຫ້ພວກເຂົາທະລຸເຂົ້າໄປໃນຮອບທີ 4 ຕໍ່ໄປ ຫົງແດງລິເວີພູນ.